ບ່າວພິມໄດ້ຄຳຕອບແລ້ວທຸກຄົນ, ບ່າວພິມໄດ້ຄຳຕອບແລ້ວວ່າ ການຜະລິດລົດ, ການສ້າງລົດ, ການດັດແປງລົດ ກໍຄືໃຊ້ໃນການທຳໄຮ່ທຳນາຂອງຊາວນາປະເທດໄທນະທຸກຄົນ. ນາຍຊ່າງທີ່ເຂົາມີຝີມືນະ ທຳໄມເຂົາເຖິງທຳລົດສວຍ ແຂ່ງກັນແບບນີ້ ໂຊກັນແບບນີ້? ມື້ນີ້ໄດ້ຮູ້ແລ້ວທຸກຄົນ ເພາະວ່າຢູ່ທີ່ເມືອງໄທນະທຸກຄົນ ມັນມີງານແບບນີ້ດ້ວຍ, ມີງານແບບນີ້ຈິງໆ. ເປັນງານທີ່ແບບໂຄດໃຫຍ່ ແລ້ວກໍຈັດຂຶ້ນທຸກປີກັນເລີຍນະທຸກຄົນ. ນັ້ນກໍຄືງານມະຫະກຳລົດກ່ຽວຂ້າວຢູ່ທີ່ຈັງຫວັດພິຈິດນະ ຂອງປະເທດໄທ. ໂອ້ໂຫ ທຸກຄົນ ບ່າວພິມຫາກໍໄດ້ເຫັນຄລິບນີ້ແຫຼະ ເພາະວ່າຜ່ານມາກໍມີແຕ່ເອົາຄລິບເລື່ອງການເຮັດທຳໄຮ່ທຳນາ ແລ້ວກໍລົດສວຍໆມາໃຫ້ດູນະ ກ່ຽວກັບລົດທຳນາຫັ້ນນະ. ແຕ່ມື້ນີ້ໄດ້ຮູ້ແລ້ວທຸກຄົນວ່າເຂົາສ້າງມາ ຜະລິດມາ ດັດແປງມາ ກໍເພາະໜຶ່ງມາຂາຍ ສອງມາກໍຄືປະກວດແຂ່ງກັນນີ້ເອງ ໂຊກັນນີ້ເອງທຸກຄົນ. ມາ ໄປດູຄລິບກັນທຸກຄົນ, ຫຼາຍຄົນຄົງຈະບໍ່ເຄີຍເຫັນດອກ ບ່າວພິມເຊື່ອແບບນັ້ນນະ. ໄປ ເຮົາມາເລີ່ມກັນທຸກຄົນ. ນີ້ຄືງານທີ່ຫຼາຍຄົນຢາກຈະໄປ ໂດຍສະເພາະກໍແມ່ນຄົນທີ່ວ່າຫຼົງໄຫຼໃນເລື່ອງຂອງລົດກ່ຽວຂ້າວ ແລ້ວກະລົດຕັດອ້ອຍ ຫຼາຍໆເລີຍທຸກຄົນ ກ່ຽວກັບການກະເສດຂອງເມືອງໄທນະທຸກຄົນ. ນີ້ຄືລົດທີ່ວ່າຖືກດັດແປງ ແລ້ວກະຕົບແຕ່ງສວຍງາມນະທຸກຄົນ ຫຼືວ່າລົດໄຖນາ ລົດກ່ຽວຂ້າວແຕ່ງຊິ່ງນັ້ນເອງ ທີ່ມີການມາຈອດໂຊເຍອະມາກທຸກຄົນ. ແລ້ວກະແຕ່ລະຄັນບອກເລີຍວ່າການອອກແບບ ດີຊົງດີໄຊນະ ມັນບໍ່ເຄີຍຄືກັນເລີຍທຸກຄົນ ແລ້ວກະບໍ່ຊ້ຳກັນອີກ. ບໍ່ວ່າຈະເປັນເລື່ອງອາໄຫຼ່ເອົາມາໃສ່ ແລ້ວກະໄຟແສງສີຕົບແຕ່ງເຂົ້າໄປນີ້ທຸກຄົນ. ນີ້ກະເປັນລົດຕັດອ້ອຍນະ. ທຸກຄັນທີ່ທຸກຄົນເຫັນນີ້ກໍຄືມີການມາຈອດໂຊຢູ່ໃນງານມະຫະກຳລົດກ່ຽວຂ້າວ ຫຼືວ່າລົດກ່ຽວ ຢູ່ທີ່ຈັງຫວັດພິຈິດທຸກຄົນ. ນີ້ ແຕ່ລະຄັນສວຍແຮງ ງາມແຮງພີ່ນ້ອງ. ຜູ້ໃດຢາກໄປເຫັນກໍກຽມໄວ້ນະ, ດຽວໄປດູກັນທຸກຄົນ. ບ່າວພິມເຫັນແລ້ວກໍຢາກໄປເລີຍຄົນນີ້. ມາດູຄັນນີ້ທຸກຄົນ. ໂອ້ຍ ພີ່ນ້ອງ, ລົດນີ້ຄືລົດຕັດອ້ອຍ ລົດກ່ຽວຂ້າວ ສວຍມາກທຸກຄົນ, ມີການຕົບແຕ່ງດູດີມາກພີ່ນ້ອງ. ບ່າວພິມບອກເລີຍວ່າ ຄັນເປັນຂອງບ່າວພິມນີ້ ບ່າວພິມຈະບໍ່ເອົາໄປຂັບທີ່ໄໜທຸກຄົນ, ເອົາຈອດໂຊໄວ້ຊົມ ຈອດໂຊທຸກເຊົ້ານັ່ງດູນະທຸກຄົນ. ໃນງານກໍຖືວ່າມີທັງງານລ້ຽງແບບຄ້າຍໆກັບງານໂຕະຈີນນະທຸກຄົນ, ມີໂຕະ ມີງານຄອນຊົງຄອນເສີດ ເໝືອນກັບຈັດເໝືອນກັບເປັນເທດສະການຂອງງານວັດຫັ້ນນະ, ຈະມີແບບໄຟແສງສີຕົບແຕ່ງໄປທົ່ວສະຖານທີ່ເລີຍ. ກວ້າງແຮງທຸກຄົນ ແລ້ວກໍເປັນງານທີ່ວ່າໃຫຍ່ໂຕມະໂຫຫຼານນະ. ບ່າວພິມກໍບໍ່ຮູ້ວ່າທຳໄມແບບ ບໍ່ເຄີຍຮູ້ມາກ່ອນວ່າທຳໄມມັນມີແບບນີ້ນະທຸກຄົນ. ສຸດຍອດທຸກຄົນ. ນີ້ກໍອາດຈະເປັນອີກຕື່ມໜຶ່ງກຳລັງໃຈໃຫ້ກັບນາຍຊ່າງຂອງເມືອງໄທນີ້. ໂອ້ ພີ່ນ້ອງ ຄວາມຫຼູຫຼາ ມັນສາມາດແບບຍົກເລື່ອນຂຶ້ນນະທຸກຄົນ, ຫ້ອງຄົນຂັບ ຍົກຂຶ້ນຍົກລົງໄດ້ ເລື່ອນຂຶ້ນເລື່ອນລົງໄດ້. ຖືວ່າມັນເປັນການອອກແບບທີ່ແບບໂຄດຈາບອະທຸກຄົນ, ໂຄດຈາບອະ ໂຄດເທ່ນະ. ໂອ້ໂຫ ງາມແຮງພີ່ນ້ອງ. ອັນນີ້ກໍອາດຈະເປັນອີກຕື່ມສິ່ງໜຶ່ງທີ່ເຮັດໃຫ້ຊ່າງໄທມີການພັດທະນາຝີມືໄປເລື້ອຍໆນະ ເລື່ອງຂອງການຜະລິດ ການຕົບແຕ່ງລົດ ເພາະວ່າມັນມີການປະກວດ ມີການມາໂຊແບບນີ້ນະ ໃຫ້ພີ່ນ້ອງຊາວໄທໄດ້ໄປທ່ຽວຊົມນີ້ທຸກຄົນ. ບັນຍາກາດຕອນກາງຄືນກໍຈະເປັນແບບນີ້ທຸກຄົນ, ມີຫຼາຍລຸ້ນເລີຍທີ່ວ່າໄປຈອດໂຊ ແລ້ວກໍມີຫຼາກຫຼາຍຮູບແບບຂອງລົດທີ່ມີການຕົບແຕ່ງອອກມາທຸກຄົນ. ເຫັນບໍ່? ໂຕະກໍໃຫ້ໄດ້ນັ່ງແບບກວ້າງຂວາງເລີຍທຸກຄົນ. ບັນຍາກາດຄ້າຍໆກັບງານວັດນະ, ແຕ່ວ່ານີ້ຄືງານມະຫະກຳລົດກ່ຽວຢູ່ທີ່ປະເທດໄທ, ຍິ່ງໃຫຍ່ມະໂຫຫຼານນະທຸກຄົນ. ໂອ້ໂຫ ພີ່ນ້ອງ ໂຕະເຍອະມາກ. ຖືວ່າຈອດໄວ້ໃຫ້ຊົມເຕັມເລີຍທຸກຄົນ. ນີ້ ແຕ່ລະຄັນຖືວ່າການຕົບແຕ່ງນີ້ ໄອເດຍນີ້ແປກແຫວກແນວກັນໄປນະທຸກຄົນ, ຈະບໍ່ຄືກັນ. ໂອ້ ພີ່ນ້ອງ ບ່າວພິມວ່າ ຖ້າວ່າເປັນແບບນີ້ນະ ເມືອງໄທນີ້ສາມາດແບບເອົາໄປຈົດເປັນອັນມໍລະດົກໂລກໄດ້ເລີຍນະທຸກຄົນ. ບ່າວພິມວ່າ ເພາະວ່າມັນມີເຍອະມາກ ລົດແບບນີ້ຢູ່ທີ່ເມືອງໄທກຳລັງມີການຕົບແຕ່ງ ແລ້ວກໍຮິດກັນ ໃນແຕ່ລະປີກໍຈະມີການອອກແບບທີ່ວ່າແຕກຕ່າງກັນອອກໄປ. ບາງຄົນກໍອາດຈະມັກແບບນີ້ ຊອບແບບນີ້ກໍທຳໄປນີ້ທຸກຄົນ. ຄັນນີ້ແຮ່ງງາມທຸກຄົນ. ໂອ້ຍ ດູໜ້າ ໄຟຕາດ້ານໜ້າທຸກຄົນ ເໝືອນກັບຕາຂອງນົກອິນຊີ. ສວຍມາກ ສວຍຈິງໆ. ບ່າວພິມບອກເລີຍວ່າສວຍຈິງໆທຸກຄົນ. ແລ້ວກໍມັນດູດີເລີຍນະ ມັນຫຼູເລີຍ. ບ່າວພິມບໍ່ຮູ້ເລີຍວ່າຮູບຊົງລົດສະພາບເດີມທີ່ອອກມາຈາກໂຮງງານມັນເປັນແບບໃດທຸກຄົນ ບໍ່ຮູ້ເລີຍ. ເພາະວ່າຜ່ານມາກໍທຳຄລິບກໍເຫັນແຕ່ເປັນແບບລັກສະນະແບບມີການຕົບແຕ່ງມາແລ້ວນະ. ສວຍຫຼູດູແພງ. ທຸກຄັນກໍບໍ່ແມ່ນທຳມະດາ. ມີງານໂຊ ຄ່າໂຕກໍສູງ. ການທຳຂາຍຫັ້ນນະທຸກຄົນ. ເຫັນບໍ່? ງາມແຮງພີ່ນ້ອງ. ເຂົາຈອດລຽງກັນແບບມີຫຼາກຫຼາຍສີ. ໂອ້ຍ ທີ່ເຄີຍທຳມານະ ບ່າວພິມທຶງແລ້ວ ກໍຄືເລື່ອງຂອງການເອົາລົດຕີດິນນະທຸກຄົນ ໄປຕີດິນ ເໝືອນກັບເປັນງານມະຫະກຳຢູ່ກາງທົ່ງນາຢູ່ທີ່ເມືອງໄທນະ ເຄີຍເຫັນແຕ່ແບບນັ້ນ ແຕ່ບໍ່ຮູ້ວ່າມັນຍັງມີງານແບບນີ້ອີກນະ ແຕ່ລະປີມີການໂຊລົດສວຍໆ ຈາກຊ່າງໄທທີ່ຜະລິດຂຶ້ນມາ ສ້າງຂຶ້ນມາແຂ່ງກັນ. ອັນນີ້ຕອນກາງວັນຈະເປັນແບບນີ້ນະທຸກຄົນ ແຕ່ວ່າຕອນກາງຄືນນີ້ເຂົາຈະເປີດໄຟແສງສີຄົບເລີຍແຕ່ລະຄັນ ເພື່ອມີການເປີດໂຊກັນ. ບໍ່ຮູ້ວ່າມີການໃຫ້ລາງວັນເປັນເງິນລາງວັນກັນຫຼືບໍ່ທຸກຄົນນະ. ມັນວ້າວມາກທຸກຄົນ ແຕ່ລະຄັນ ໂອ້ຍ ພີ່ນ້ອງ ບອກເລີຍວ່ານີ້ ມັນບໍ່ເຄີຍຊ້ຳກັນ. ນີ້ກໍມີການໂຊເຄື່ອງຍົນຂອງລົດໃຫ້ດູດ້ວຍນະທຸກຄົນ ວ່າມັນເປັນເຄື່ອງຍົນລຸ້ນໃດ ສະພາບແບບໃດ ການຕົບແຕ່ງ ການດັດແປງ ຄວາມແຮງ ທຸກຢ່າງຖືວ່າມີການເອົາອອກມາໂຊໝົດ. ແລ້ວກໍມີລົດກ່ຽວແບບພາບ ເປັນຫຸ່ນໂມເດວນະທຸກຄົນ ເປັນລົດໂມເດວນ້ອຍໆເລັກໆ ສາມາດຊື້ໄປຕັ້ງໂຊຢູ່ບ້ານໄດ້ ກໍເປັນການທຳຂາຍໄປໃນງານດ້ວຍທຸກຄົນ. ໂອ້ໂຫ ພີ່ນ້ອງ ງາມແຮງແຕ່ລະຄັນ ເຫັນບໍ່? ພໍເລີ່ມມືດແລ້ວກໍຈະມີການເປີດໄຟນະ ເປີດໄຟໂຊ. ນີ້ ມາດູພາບນີ້ທຸກຄົນ ວ່າມັນເຍອະຂະໜາດໃດແຕ່ລະຄັນ. ໂອ້ ພີ່ນ້ອງ ເຈົ້າຂອງກໍຈະເຊັດ ຈະຜັດ ຈະຖູຕະຫຼອດ ອະນາໄມຕະຫຼອດ ວ່າຕ້ອງໃຫ້ມັນດູເງົາງາມ ເຫຼື້ອມສວຍ. ສີແດງກໍມີພີ່ນ້ອງ ຫຼັກໆກໍຈະເຫັນເປັນສີບຣອນນະທຸກຄົນ ສີບຣອນ ສີສະແຕນເລດ. ນີ້ ລົດກ່ຽວຂ້າວກໍລົດກ່ຽວຂ້າວ ລົດຕັດອ້ອຍກໍຈອດລຽງກັນ. ຖືວ່າມີຫຼາກຫຼາຍລຸ້ນໃຫ້ໄດ້ເບິ່ງໄດ້ຊົມ ບໍ່ມີເບື່ອນະທຸກຄົນ. ສາຍທີ່ວ່າມັກກ່ຽວກັບລົດແບບນີ້ຢູ່ແລ້ວ ບ່າວພິມວ່າເຂົາຄົງຈະບໍ່ພາດດອກນະ. ຫຼາຍຄົນກໍອາດຈະກຳລັງເກັບຕັງ ກຽມຈະຊື້ມາໄວ້ໃຊ້ໄວ້ຂັບ ຮັບງານກ່ຽວເຂົ້າກ່ຽວນ້ຳທຸກຄົນ. ນີ້ ງາມແຮງຄັນນີ້ກໍພີ່ນ້ອງ ຕົບແຕ່ງລາຍໄຟນະ ສະຕິກເກີ. ໂອ້ໂຫ ເບິ່ງຈາກອັນຕີນຕະຂາບແລ້ວທຸກຄົນ ຕີນຕະຂາບເຂົາຍັງທຳສີອອກມາສວຍມາກນະ ແຕ່ລະຄັນ. ຖືວ່າເກັບລາຍລະອຽດນີ້ບໍ່ມີແບບບົກຜ່ອງເລີຍທຸກຄົນ ບໍ່ມີແບບລອຍຕຳໜິເລີຍນະ. ລາຍລະອຽດເລັກໆນ້ອຍໆ ເບິ່ງໂດຍຕາບໍ່ເຫັນ ເຂົາກໍທຳອອກມາໄດ້ດີໝົດນີ້. ເຄື່ອງຍົນເຄື່ອງຈັກທີ່ທຸກຄົນເຫັນ ທຸກຄົນ ໂອ້ຍ ພີ່ນ້ອງ ງາມແຮງ ມັນຫຼູຈິງໆນະທຸກຄົນ ຫຼູມາກ. ນີ້ ມາດູອີກຕື່ມຄັນໜຶ່ງທຸກຄົນ ຄັນນີ້ເຫັນບໍ່ ມັນຈະເຫັນເຄື່ອງຍົນທັງໝົດເລີຍນະ ມັນຈະເຫັນເຄື່ອງຍົນທັງໝົດເລີຍ. ໂອ້ໂຫ ສຸດຍອດມາກທຸກຄົນ. ທັກທາຍສະບາຍດີພີ່ນ້ອງຊາວພິຈິດນະ ບ່າວພິມກໍບໍ່ເຄີຍທຳຄລິບຢູ່ທີ່ຈັງຫວັດພິຈິດຈັກຄັ້ງເລີຍທຸກຄົນ. ນີ້ອາດຈະເປັນຄລິບແລກນະ ເພາະວ່າງານເຂົາກໍບອກວ່າເປັນງານມະຫະກຳລົດກ່ຽວຂອງພິຈິດນະທຸກຄົນ ຈັງຫວັດພິຈິດໃຊ່ໄໝ ເມືອງໄທ. ຖືວ່າເປັນງານທີ່ວ່າໃຫຍ່ໂຕມະໂຫຼານ. ດຽວຈະເຫັນພາບມຸມສູງອີກຕື່ມຄັ້ງໜຶ່ງທຸກຄົນ ວ່າຈະໃຫຍ່ຂະໜາດໃດນະ. ນີ້ ໂອ້ ງາມແຮງພີ່ນ້ອງ. ນີ້ກໍຕົບແຕ່ງໄຟສີໂດຍສີຊົມພູນະ ງາມເລີຍທຸກຄົນ. ບໍ່ຮູ້ວ່າຂາຍຄັນໜຶ່ງກີ່ລ້ານທຸກຄົນ ຜູ້ໃດຮູ້ເດ້. ນີ້ພາບມຸມສູງທຸກຄົນ ຖືວ່າຄົນໄປດູເຍອະເລີຍນະ. ອັນນີ້ກໍອາດຈະແມ່ນຊ່ວງຫົວຄ່ຳ ກວ້າງມາກທຸກຄົນ ສະຖານທີ່ເຂົາຈັດງານ ແລ້ວກໍມີລົດກ່ຽວ ລົດຕັດ ລົດຕີດິນ ທຸກຢ່າງເລີຍ ຈອດລ້ອມທັງໝົດສີ່ດ້ານນະ ຈອດໂຊໃຫ້ພີ່ນ້ອງຊາວໄທ ຊາວຕ່າງຊາດໄດ້ໄປທ່ຽວຊົມກັນ. ກໍມີເຄື່ອງອາໄຫຼ່ເດ້ທຸກຄົນ ເຫັນບໍ່? ອັນນີ້ເຄື່ອງອາໄຫຼ່ຂອງລົດຕັດອ້ອຍບໍນະ. ຖືວ່າເຂົາມີການວາງໂຊວາງຂາຍກັນ. ຜູ້ໃດມັກລຸ້ນໃດແບບໃດກໍໄປເລືອກຊື້ໄດ້. ຫຼັກໆກໍຄົງຈະເປັນຄົນທີ່ວ່າ ເຂົາເອີ້ນວ່າ ມີຄວາມຝັນ ຢາກຈະໄດ້ລົດແບບນີ້ມາຄອບຄອງ ແຕ່ວ່າຕັງຍັງບໍ່ພໍ ກໍຕ້ອງໄປທ່ຽວຊົມກ່ອນນະ ເພື່ອເປັນກຳລັງໃຈໃນການຫາເງິນ. ນີ້ທຸກຄົນ ອັນນີ້ກໍເປັນລົດສີດຢາ ພົ່ນຢາ ລົດຕັດໃບເຂົ້າຫຍັງກໍມີໝົດນະ. ແຕ່ລະຄັນກໍດູດີມາກ ສວຍມາກທຸກຄົນ ບໍ່ມີລອຍຕຳໜິ ບໍ່ມີທີ່ໃຫ້ຕິເລີຍແຫຼະ. ອັນນີ້ເວົ້າຕາມຄວາມຈິງທີ່ເຮົາເຫັນຢູ່ໃນຄລິບແຫຼະທຸກຄົນ. ງາມແຮງ ບ່າວພິມເຫັນຍັງຫຼົງໄຫຼເລີຍທຸກຄົນ ຢາກຈະໄປດູສັກຄັ້ງເລີຍແຫຼະ. ເພາະວ່າພິມກໍມັກແຮງເລື່ອງຂອງການໃຊ້ຫົວຄິດປະດິດແນວສິ່ງໃໝ່ໆຂຶ້ນມາແບບນີ້ນະ. ມັນເປັນຫຍັງທີ່ວ່າເຮັດໃຫ້ເຮົາຕື່ນເຕັ້ນເວລາເຮົາໄດ້ເຫັນ ຫຼັງຈາກທີ່ເຂົາທຳເສັດມາ. ເພາະມັນບໍ່ເໝືອນລົດນະທຸກຄົນ ມັນດູດີເກີນໄປອະ. ບ່າວພິມຂໍໃຊ້ຄຳນີ້ເອົາ ມັນດູດີເກີນໄປ ມັນບໍ່ເໝືອນກັບລົດທີ່ວ່າຈະມາໃຊ້ງານແບບໜັກໆ ລຸຍຕົມລຸຍໂຄນ. ຄືວ່າມັນເປັນຫຍັງທີ່ຄວນຈະຈອດໄວ້ໃນຫ້ອງແອ ຈອດໄວ້ໃນຫ້ອງແອ ເອົາໄວ້ເບິ່ງໄວ້ຊົມ ເອົາໄວ້ນອນດູ. ກໍຄືຈະຕ້ອງຄິດນະທຸກຄົນ ຖ້າວ່າເຮົາເອົາທຳຄວາມສະອາດສວຍໆ ຂັດເງົາຢູ່ຕະຫຼອດນະ ອະນາໄມ ເຊັດຖູຢູ່ຕະຫຼອດ ມັນກໍຄົງຈະໃໝ່ຢູ່ແບບນີ້ ແຕ່ເວລາເອົາໄປລົງໂຄນລົງຕົມກໍອາດຈະຮູ້ສຶກວ່າ ອາດຈະເສຍດາຍ ສຳລັບບາງຄົນນະທຸກຄົນ ໃນຄວາມຄິດຂອງບ່າວພິມ. ແຕ່ຍັງໄງກໍແລ້ວແຕ່ ກໍເປັນການສ້າງຂຶ້ນມາ ທຳຂຶ້ນມາເພື່ອຮັບໃຊ້ໃນການທຳງານທຳເງິນໃຫ້ເຮົາຢູ່ແລ້ວ ເປັນທຸລະກິດນະ ໃນການທຳຮັບຈ້າງ ກັບການກ່ຽວເຂົ້າບໍ ການຕັດອ້ອຍ ລົດຕີດິນ ລົດພົ່ນຢາ ລົດສີດຢານະທຸກຄົນ. ນີ້ກໍເປັນສິ່ງທີ່ບ່າວພິມບໍ່ເຄີຍຮູ້ມາກ່ອນວ່າເມືອງໄທມີງານແບບນີ້ທຸກຄົນ ຖືວ່າເປັນງານໃຫຍ່ຫຼາຍ ແລ້ວກໍເປັນງານທີ່ວ່າມີສະເໜ່ສຸດໆນະທຸກຄົນ. ຂອບຄຸນຫຼາຍໆທຸກຄົນ ເຈີກັນຄລິບພວກນີ້ເດີພີ່ນ້ອງ ຂໍໃຫ້ທຸກຄົນໂຊກດີ ບາຍບາຍ.